ພາຍເດ້ ພາຍເດ້. ອ້າວ ພະວົງໄປຊື້ອັນນີ້. ເອົາ ເອົາໄມ້ພ້ອຍອອກເດີພີ່ນ້ອງ. ເອົາເນາະ. ນີ້ເປັນຫວາ ໂຕຂຽວ. ເວົ້າໄດ້ ບໍ່ເວົ້າບໍ່ໄດ້. ເວົ້າໄດ້ຢູ່ ແຕ່ວ່າ ແຕ່ເຮັດບໍ່ໄດ້. ແຕ່ວ່າຈະມັນຊິໄດ້ຫຼືບໍ່? ໄປກໍຢາກເຈີກັບຂ້ອຍນີ້ແຫຼະ ເປັນກິນບໍ່ໄດ້. ຄັນກິນໄດ້ຖືວ່າເກັ່ງແລ້ວເນາະ. ກິນໄດ້ຖືວ່າເກັ່ງ. ຄັກໆໆ ໄດ້ 8 ມາເລີຍ 12 12 ຊິພາຍ. ສະບາຍດີພີ່ນ້ອງ ສະບາຍດີ ກາບທັກທາຍສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີ. ມື້ນີ້ຊິເຂົ້າໄປໃນເມືອງພີ່ນ້ອງເອີຍ ຊິເຂົ້າໄປຫາສ່ຽວ ສ່ຽວເພິ່ນໄປ ອັນນ່າ ໄປເຮັດເຮືອ ເຮືອຊ່ວງນຳ ໄປຊ່ວຍວຽກໃນບ້ານ ແລ້ວກໍເລີຍຊິໄດ້ສວຍໂອກາດພາເພິ່ນ ແລ້ວກໍຊິໄປເບິ່ງວິທີການເຂົາເຮັດເຮືອເລີຍພີ່ນ້ອງເອີຍ. ແລ້ວກໍຊິໄປເບິ່ງເອົາປະສົບການວ່າເຂົາເຮັດຈັ່ງໃດແບບໃດເນາະພີ່ນ້ອງເນາະ ເພື່ອອະນາຄົດ ເພື່ອອະນາຄົດຕໍ່ໜ້າ ພໍຊິໄດ້ເປັນຊ່າງເຮືອນຳເຂົາພີ່ນ້ອງເອີຍ. ຊິໄປຫາເອົາປະສົບການກ່ອນ ໄປເບິ່ງ ອັນນ່າ ວິທີການທຸກສິ່ງທຸກຢ່າງວ່າເພິ່ນເຮັດຈັ່ງໃດແບບໃດເນາະ ແລ້ວກໍຊິພາພີ່ນ້ອງໄປເບິ່ງ. ແລ້ວກະຢ່າລືມກົດຕິດຕາມເດີພີ່ນ້ອງເດີ. ໄປ ພາໄປເບິ່ງເລີຍພີ່ນ້ອງເອີຍ. ກ່ອນຈະໄປຮອດຈຸດໝາຍ ກະພາພີ່ນ້ອງມາເບິ່ງມາຊົມບັນຍາກາດຕາມເສັ້ນທາງກາງເມືອງພີ່ນ້ອງເອີຍ ຂອງແຂວງອັດຕະປື ເພື່ອຄວາມຈະເລີນຮຸ່ງເຮືອງພີ່ນ້ອງ. ເບິ່ງຊົມຕິດຕາມກັນວ່າຈະເລີນສ່ຳໃດ. It's been a long time. ຕອນນີ້ກໍມາຮອດຫ້ອງການບ້ານແລ້ວ ຮອດບ່ອນສະຖານທີ່ແລ້ວພີ່ນ້ອງເອີຍ. ນີ້ຫ້ອງການບ້ານເວີນແຄນເດ້ ມາພໍ້ຊ່າງໃຫຍ່ເລີຍນີ້. ຊ່າງເລີຍ ຊ່າງເຮືອເລີຍ ຊ່າງເຮືອເລີຍ. ໂອ້ ຄັກໆໆ ໄດ້ 8 ມາເລີຍ 12 12 ຊິພາຍ. ປະສົບການເພິ່ນຢູ່ຈັກໜ້ອຍ ຕາມເບິ່ງ. ໂອ້ ກວ້າງດີເນາະ. ເບື້ອງນີ້ ຜູ້ໃນເບື້ອງທ້າຍເດ້. ໂອ້ 12 ສີພາຍ 12 ສີພາຍ. ໄມ້ນີ້ເປັນໄມ້ ໄມ້ສັກນີ້. ແລ້ວເຮົາມາເຂົ້າຄອດມັນລົງ ເຮົາເອົາຕົວນັ້ນອອກ ໃສ່ມັນກໍພໍດີ. ມັນໃຫຍ່ເດ້ ທາງນອກ ແລ້ວຊິມາສຸດທາງອີກ. ເປັນເຮືອສູນປະເພດ 12 ສີພາຍ ບ້ານເວີນແຄນ ພີ່ນ້ອງ ເຮືອໃໝ່ ນ້ອຍໆກໍໄດ້ ຕົວນີ້ຊ້ຳ ເພິ່ນຊິທັນບຸນ ຊ່ວງເຮືອບ້ານເວີນແຄນ ວັນທີເທົ່າໃດບຸນບ້ານເວີນແຄນ? ທີ 1 ບໍ່? ທີ 1. ທີ ເປັນເຮືອເຈົ້າພາບເດ້ ທັນຕິເນາະ? ກໍວ່າທັນ ທັນຊ່ຳໃດເອົາລົງຊ່ຳນັ້ນແຫຼະ. ເປັນເຮືອຕິດເບິດລຳເລີຍ. ເຫັນແລ້ວຄົນຢືນຖ່າຍເນາະ ນີ້ແຫຼະນີ້ຄົນຢືນຖ່າຍ ເບິ່ງແລ້ວ ບໍ່ໄດ້ຢືນບໍ່? ນັ່ງ ອັນນີ້ນີ້ຕົກສີພາຍຕິນີ້. ລອງມີແຕ່ຊະນະທີໜຶ່ງໝົດໂລດຕິ ຜູ້ເລາະ. ຄັກໆໆ ມີແຕ່ໄມ້ສັກເບິດເລີຍເນາະ. ໄມ້ສັກໝົດເລີຍ ເປັນນຸ່ນ ນີ້ໄມ້ສັກ ໄດ້ຂະໜູນຕະກາງ ກັບກົງ ກັບກົງ ນີ້ໄມ້ຂະໜູນໝົດ. ນີ້ ລໍເບິ່ງລໍຊົມ ຊິເຮັດເອງ ລໍເບິ່ງລໍຊົມ ອັນນ່າ ຝາກເບິ່ງຜົນງານ ວັນທີ 1 ເດືອນ 11 ນີ້ ພີ່ນ້ອງເອີຍ ງານບຸນບ້ານເວີນແຄນ ຊ່ວງເຮືອ. ເສັ້ນສອງ ເສັ້ນສອງຊອຍອອກມາ ເອົາມາ ເອົາຫຼີ ເອົາເສັ້ນສອງ ເອົາມາຕິດ ຍັງເຫຼືອປະມານເສັ້ນໜຶ່ງ ຍັງສ່ຳນັ້ນ. ໃຊ້ແລ້ວພໍແລ້ວວ່າຊິຫຼາຍ ໃຊ້ແຄ່ຊະ ຂີ້ຂ້ານ. ຫົວໜ້າໄມ້ ຫົວໜ້າສະມາຄົມໄມ້ນີ້ໃຈກວ້າງຢູ່ບໍ່? ພໍຂັ້ນໄດ້ຢູ່ບໍ່? ໄດ້ຢູ່ບໍ່? ຜູ້ໃດລະ? ເອົ້າ ເຈົ້າເມືອງເດ້ ເຈົ້າເມືອງ ເຈົ້າເມືອງ ຮອງເຈົ້າເມືອງ ຄຳໝັ້ນ ສີສະໝຸດ ຮອງຜູ້ເປັນວິໄສ. ມາເບິ່ງ ມາເບິ່ງ ແມ່ນ ນາມສະກຸນ ເບິ່ງ ຕ່າງຄຳໝັ້ນ ນາມສະກຸນ ວິທີການຕໍ່ ພີ່ນ້ອງເອີຍ. ອັນນີ້ກໍໃສ່ໄມ້ເອົາ ໂອ້ ຕົວນີ້ໃສ່ລູກນີ້ ຍິງ ລູກລົມຍິງ ແຕ່ວ່ານາມສະກຸນມັນບໍ່ແມ່ນ ຄຳໝັ້ນ ສີສະໝຸດ ເຮືອນລາວຢູ່ເຊກອງ ລູກລົມ ເຮັດເອງ ເຮັດເອງ ບໍ່ໄດ້ໜ້ອຍ ຫຼືວ່າຈັ່ງໃດ? ເອົາ ເຂົາໃຫ້ເຮັດທາງຢູ່ເດ້ ຊິຕາຍເລີຍເດ້ ຂ້ອຍເປັນຜູ້ດຽວເຮັດ ຈັກແມັດນີ້? 15 15 ແມັດ. ເອີ ເຈົ້າລູກອອກໝູ່ກິນເຈົ້າ ເປັນຈັ່ງໃດ ມັນນ້ອຍບໍ່ຫຼາຍ ສັນເຮືອສັນອອກໄວ້ ອັນນີ້ມາຈາກອີກຕົວນີ້ ໂອ້ຍ ເຈົ້າຈະໃຫ້ຂ້ອຍເວົ້າເນາະ ເຮືອພະແນກສາທາວ່າໄປເອົາແມ່ວ່າຊັ້ນ ບອກໄອ້ນ້ອງໄປເອົາ ໄປເອົາມາແລ້ວໂຍດມານຳທາງ ນີ້ຊິປູກຫອມມາຊິອັນນັ້ນ ສ່ຳເອົາມາຖິ້ມໃຫ້ເພິ່ນເນາະ ດຽວຈະເອົາມາເຮັດເຮືອຊອງ ກໍບໍ່ໄດ້ດອກ ມາ ມັນໂຍດມານຳທາງ ມັນເປັນໝົດ ນີ້ບໍ່ ຊິມາເຈີເພື່ອນເຂົາເກົ່າ ເຂົາໃຫ້ສູງ ເອົາ ວົ້າບໍ່ໄດ້ ເວົ້າໄດ້ ບໍ່ເວົ້າບໍ່ໄດ້ ເວົ້າໄດ້ຢູ່ ແຕ່ວ່າ ເວົ້າໄດ້ ແຕ່ເຮັດບໍ່ໄດ້. ແຕ່ວ່າຈະມັນຊິໄດ້ຫຼືບໍ່? ໄປກໍຢາກເຈີກັບຂ້ອຍນີ້ແຫຼະ ເປັນກິນກໍໄດ້. ຄັນກິນໄດ້ຖືວ່າເກັ່ງແລ້ວເນາະ. ກິນໄດ້ຖືວ່າເກັ່ງ. ເສຍບ່າວເພິ່ນ. ມັນດັງຫຼາຍແລ້ວເຂົາກໍຈະກິນ ມັນຜູ້ຖ່າຍຂຶ້ນມາ ດຽວມັນບໍ່ໄປເຮືອຂ້ອຍນ້ອຍໆ ບໍ່ນະ ຮູບບ່ອນນີ້ມັນໃຫຍ່ຫຼາຍບ່ອນນີ້. ຂ້ອຍບໍ່ຂີ້ດອກ ຂ້ອຍເບິ່ງ ໄປແທກກົງຢູ່ນຳຂອງຂ້ອຍຫັ້ນກໍໄດ້. ຄົນບໍ່ເຄີຍເຮັດ ແລ້ວກໍເຮົາກໍເອົາມາແບບ ເຮັດມາແບບ ມັນເປັນແບບແມ່ແບບມັນ. ຄົນບໍ່ເຄີຍເຮັດນະ ເຮົາກໍເຮັດ ເຮັດໃຫ້ມັນໃຫຍ່ໄວ້ ໃຫ້ມັນຂີ້ໄດ້ກ່ອນ ເຮັດນ້ອຍມັນຊິຄວ່ຳບໍ່ທົ່ວ. ເລື່ອງຂີ່ໄດ້ມັນກໍຂີ່ໄດ້ຫັ້ນແຫຼະ. ປະສົບການແລກເນາະ. ໄດ້ເງິນມາຊ່ອຍຫວາ? ມັນມີເຫຼັ້ມສອງເຫຼັ້ມສາມຕາມມາ. ເນາະ ເອົາເງິນມາຊ່ອຍຫວາ? ເຮົາເຮັດນະ ກໍເອົາແບບເພື່ອໄປຫັ້ນ ແທກຂາກາງມັນເທົ່າໃດ ຄັນຕີຕົວນີ້ເທົ່າໃດ ອັນເຮົາກໍໄປເຮັດແບບມັນ ເຮັດແມ່ພິມມັນ ຢ່າງບໍ່ໄດ້ບໍ່ໃກ້ຄຽງກັນ ໃຫ້ມັນຄືມັນແດ່ ຖ້າມີແມ່ພິມມັນນີ້ ອັນທີໜຶ່ງ 3 ລ້ານປ້າມາກໍວ່າ ມາຢືນບອກຊື່ໆ ເອົາ 15 ລ້ານ ແຮງງານເຮົາເອງໝົດ. ໂອ້ຍ ເອົາເງິນ 15 ລ້ານໄປຊື້ປາແດກກິນຊິບໍ່ດີບໍ່? ຊ້າງມາແຕ່ໃສ? ເອົາຊ້າງມາເຮັດເຮືອວັດປ່າຫັ້ນນີ້. ອໍ ຄັນຈະເຮັດກໍເຂົາບອກຂ້ອຍແດ່ນ້ອຍ 15 ລ້ານ ຂ້ອຍຫາມາໃຫ້ໄດ້. ເຂົາເຮັດໃຫ້ເຮົາໝົດທຸກຢ່າງ ນັບມີແຕ່ເຮົາເອົາໄມ້ມາໄວ້ນີ້ກັບກາວ ເຂົາເຮັດໃຫ້ເຮົາໝົດທຸກຢ່າງ. ເອົາ ມັນບໍ່ມີເງິນຈັກທີມັນຍາກ. ເອົາ ເລີ່ມເອົານະ ຄັນຈະໄດ້ເຮືອ ປະມານ 30,000 ນີ້ໄດ້. ລອງເບິ່ງກ່ອນ. ໃສ່ໄມ້ກັນນ້ຳຂຶ້ນມາ ເບິ່ງຖ່າຍຫັ້ນ ສຳລຽບ ແຕ່ຖ່າຍໃສ່ໜັງໃຫຍ່. ໂອ້ຍ ມັກໃຫຍ່ ບໍ່ຈັກຫົວມັກໃຫຍ່. ຈົກສາມໜຶ່ງລູກອອກ ພໍດີ ພໍດີໄປ 10 ຄູ່ ພໍດີຂາດ ຢ່າງໜ້ອຍແລ້ວນີ້. ແທ້ ເອົາ ຈະເບິ່ງແຕ່ເຮືອວ່າຫັ້ນ ລຳເພິ່ນມາໃໝ່ ອອກຢູ່ສະໜາມໃຫຍ່ ອອກກິນໝູ່ວັດ ເອົາເຮືອແປກ ເບີດມັນມາຕາຍຢູ່ແຖວເສັ້ນໄຟ ແຖວສາຍໄຟຂ້າມນ້ຳ ໂອ້ຍ ມັນໄປອີກເດ້ ເຂົາຖາມ. ແລ້ວພວກເຈົ້າຫຼິ້ນເຫື່ອອອກ ຂ້ອຍນີ້ບໍ່ຫຼິ້ນເຫື່ອອອກ. ຄວາມຫ່າງແຕ່ລະຂັ້ນ ເພິ່ນເອົາຈັກແມັດ ຈັກເຊັນ? ຮະ? 90 ປາຍເບິດບໍ່? ນີ້ໂຕະຊອຍຢູ່ສ່ຳນີ້ເລີຍ. ເອົາບໍ່ ໄມ້ພາຍເດ້ ໄມ້ພາຍເດ້. ອ້າວ ພະວົງໄປຊື້ອັນນີ້. ເອົາ ເອົາໄມ້ພາຍອອກເດີພີ່ນ້ອງ ເອົາເດີ. ເອົ້າ ນີ້ເປັນຫວາ ໂຕຂຽວໂຕໃຫຍ່ພຸ້ນນະ. ຊິພາຍໄດ້ເຮັດແລ້ວ ແຕກ ແຕກຫົວພວກ. ນີ້ລູກດຶງກໍ ມັນຫາວແຮງເດ້. ໃຊ້ບໍ່ໄດ້ ຂ້ອຍຊື້ມາສອງອັນເອງ. ເຮັດເອົາ ເຮັດເອົາ ຊ້ອມໄວ້ກ່ອນລົງນ້ຳ. ນີ້ສ່ວນທ້າຍ. ປະມານ 70-80 ເປີເຊັນນີ້ແຫຼະພີ່ນ້ອງເອີຍ 20 ເປີເຊັນກໍຊິສຳເລັດແຫຼະ. ເພິ່ນລົງນ້ຳ ໄດ້ມື້ວ່າຊະມານ້ອຍ ເຫັນບໍ່ ເຮືອ 12 ເຮືອ 12 ເຮືອບ້ານນີ້ ບ້ານໂຕຂ້າມບໍ່. ນ້ອຍໆ ອັນນັ້ນນ້ອຍໆ ພໍດີແຫຼະ ບໍ່ໄດ້ ຊ່ວຍອອກອີກ ແລ້ວມາໃສ່ ມາໃສ່ຫົວໃສ່ທ້າຍມັນກະນັ້ນເອງເດ້ ຍາວເອງ. ຕົວອື່ນກໍພໍດີໝົດເດ້. ເກີນກໍພໍດີໝົດ. ຕິດກັນ ຕິດກັນ ເບິ່ງສຳຄັນນີ້ເລີຍ. ແລ້ວເຂົາກໍນຳມາພີ້ເບິ່ງ. ອັນນີ້ກັບຢູ່ນີ້ ນີ້ ເອົາ ບໍ່ຍາກ ເຮົາເຄຍເຂົາ ລື່ນຫັ້ນດິ ມັນຫຼຸດນີ້ ຕົວນັ້ນພໍດີບໍ່? ພໍດີ. ບໍ່ຍາກດອກ ມັນຄັບບໍ່ຍາກ. ໂອ້ຍ ໃຊ້ງົບຕົວນີ້ນີ້ຫຼາຍເຕີບເດ້ເນາະ. ໂອ້ຍ 10 ກວ່າລ້ານແລ້ວເດ້. 10 ປາຍກວ່າລ້ານລະ. ປະມານ 10 ປາຍລ້ານຕົກ. 10 ກວ່າລ້ານແລ້ວນີ້. ຊື້ໄມ້ຊື້ຫຍັງ. ແມ່ນແລ້ວເນາະ ຕົ້ນໄມ້ເນາະ ຕະກ້າວ ມີແຕ່ແຮງງານເຮົາບໍ່ໄດ້ເສຍເນາະ ແຮງງານເຮົາເອງ ບວກກັບແຮງງານລູກບ້ານໃນບ້ານເຮັດຊ່ວຍກັນ ມີຄວາມສາມັກຄີກັນກໍດີເດ້ເນາະ. ຄັກໆໆ.